ແມ່ນເຈົ້າໄປຢູ່ໃສມາເນາະ ວ່າພວກໄປແບບນີ້ເຂົາບໍ່ຊ່ອຍ. ເຈົ້າເອົາຫຍັງມາວັດ ເອົາຫຍັງມາຊີ້ ບອກວ່າພວກຂ້ອຍບໍ່ຊ່ອຍ ຮະ? ທຸກມື້ນີ້ຊ່ອຍທຸກສິ່ງທຸກຢ່າງຢູ່ແລ້ວ ແຕ່ວ່າຂ້ອຍບໍ່ຊ່ອຍເຈົ້າແນ່ນອນເນາະ. ເຈົ້າໄດ້ຢາກໃຫ້ພວກຂ້ອຍໄປຊ່ອຍ ເຈົ້າຕ້ອງເວົ້າດີໆເນາະ. ເຈົ້າຕ້ອງມີອັນໃດອັນໜຶ່ງທີ່ເວົ້າໃຫ້ຂ້ອຍດຶງດູດທີ່ພວກຂ້ອຍໄປຊ່ອຍ. ນີ້ ທຸກຄົນນະຊ່ອຍໝົດເນາະ ບໍ່ວ່າຈະເປັນນ້ຳຖ້ວມ ນ້ຳຖ້ວມພວກຂ້ອຍກໍຊ່ອຍເນາະ ທຸກຄົນຊ່ອຍເນາະ. ແຕ່ວ່າເຈົ້າຫັ້ນນະຊ່ອຍແລ້ວບໍ່ເນາະ? ແຕ່ຖ້າເຈົ້າຢາກໃຫ້ພວກຂ້ອຍຊ່ອຍນະ ບໍ່ຍາກ ເຈົ້າອັດຄລິບມາຂໍໂທດໂລດ ແລ້ວພວກຂ້ອຍຊິລົງໄປຊ່ອຍ. ທຸກມື້ນີ້ຈົນຊິບໍ່ຮູ້ຊິຊ່ອຍໃຜເນາະ ມັນຫຼາຍເຄສແຮງ ແລ້ວກະຢ້ານເງິນບໍ່ຮອດຜູ້ບໍລິຈາກ ເພາະວ່າມີຕົວຢ່າງທີ່ບໍ່ດີເນາະ ເຮັດຕົວຢ່າງ ເຮັດເປັນເຄສທີ່ບໍ່ດີໃຫ້ສັງຄົມ. ດຽວນີ້ນະ ກູ້ໄພນະ ຈົນບໍ່ມີເງິນເຂົ້າ ຍ້ອນວ່າມັນມີຕົວຢ່າງບໍ່ດີ ແລ້ວຂະເຈົ້າຢ້ານ ຂະເຈົ້າຢ້ານເງິນບໍ່ຮອດຜູ້ບໍລິຈາກເນາະ. ແຕ່ກໍບໍ່ເປັນຫຍັງເນາະ ຄືພວກເຈົ້າ ເຈົ້າຍົກຕົວຢ່າງມາ ຫຼັງຄາຮົ່ວ ຫຼັງຄາແຕກ ພວກຂ້ອຍກໍຊ່ອຍມາໝົດແລ້ວເນາະ ແລ້ວຄົນຕິດຖ້ຳນະ ພວກຂ້ອຍກໍຊ່ອຍມາໝົດແລ້ວເນາະ ພວກແບບນີ້ແຫຼະຊ່ອຍນະ. ເຈົ້າຫັ້ນຊ່ອຍຫຍັງແດ່ແລ້ວ? ທຸກມື້ນີ້ນະ ເງິນນີ້ຢູ່ຖົງນີ້ ຢາກໃຫ້ຊ່ອຍເວົ້າດີໆເນາະ. ນີ້ ເງິນມັນບໍ່ແມ່ນໃບຕະກົບ ເວົ້າປາກຮຽນໆ ຊິໃຜຊິມາຊ່ອຍເຈົ້າ? ຂ້ອຍຖາມດູ ຢາກໃຫ້ຊ່ອຍເວົ້າດີໆຈ້າເນາະ. ພວກຂ້ອຍບໍ່ມີເວລາ ແຕ່ພວກຂ້ອຍມີເງິນເນາະ ເພາະສະນັ້ນຢາກໄດ້ເງິນຕ້ອງພູດໃຫ້ມັນເພາະ ໃຫ້ມັນສະເດາະຫູເນາະ. ອັນນີ້ເພິ່ນເວົ້າຄື ມາແຕ່ໃສອ້າຍ ມາແຕ່ໃສ ວ່າຜູ້ນີ້ຜູ້ນັ້ນບໍ່ຊ່ອຍ ເຈົ້າມາແຕ່ໃສ? ບໍ່ວ່າຈະເປັນຊໍ່ນ້ຳ ລຸງໂຕ່ງເຕ່ງເນາະ ອັນນ້ອງເອັມເຊີຍ ປະທານໂຈ ສ່ຽວຕາໜູ ຊ່ອຍໝົດ ທຸກຄົນຊ່ອຍໝົດເນາະ ເຂົາຊ່ອຍໝົດ ຄົນດັງຄົນຫຍັງເຂົາກໍຊ່ອຍໝົດ. ເຈົ້າຫັ້ນນະ ມາແຕ່ໃສ? ທຸກມື້ນີ້ເຂົາບໍ່ກ້າຊ່ອຍແລ້ວ ຍ້ອນຫຍັງ? ຍ້ອນຢ້ານບໍ່ຮອດ. ຊິຊ່ອຍເຈົ້າກໍຢ້ານເງິນບໍ່ຮອດ ກໍຊິຊ່ອຍເຈົ້າ ເຈົ້າກໍປາກຄືປີຈໍນີ້ ເຂົາບໍ່ຊ່ອຍຈ້າເນາະ. ເງິນນະຈ້າ ບໍ່ແມ່ນໃບຕະກົບ. ຄັນວ່າຜູ້ໃດເນາະ ທີ່ເປັນຄົນມາໂຈມຕີ ແລ້ວເວົ້າໃຫ້ພວກຂ້ອຍວ່າພວກຂ້ອຍບໍ່ຊ່ອຍ ໂດຍທີ່ບໍ່ໃຊ້ສະມັນສະໝອງເນາະ ຄິດວ່າບໍ່ຊ່ອຍບໍ່ນີ້ ຈົນໄດ້ເງິນໃຫ້ຄືນ 450 ລ້ານນີ້ ບໍ່ຊ່ອຍບໍ່? ທີມໜຶ່ງ ທີມສອງ ທີມສາມນີ້ ບໍ່ຊ່ອຍບໍ່ເນາະ? ຄັນບໍ່ຊ່ອຍໃຫ້ໄດ້ເງິນຄືງອກມາເນາະ ຈາກເງິນ 100 ຄົນລະ 100 ປາຍລ້ານ ມັນຄືງອກມາ ມັນຄືປົ່ງຄືໜໍ່ໄມ້ ມຶງເອົານ້ຳໄປຫົດມັນບໍ່? ທຸກຄົນຊ່ອຍໝົດເດີ ມີແຕ່ເຈົ້າແຫຼະບໍ່ຊ່ອຍ ເຈົ້າບໍ່ຊ່ອຍຫຍັງເລີຍ ມີແຕ່ຊ່ອຍໃບເປັນຕິ່ງເປັນນັ້ນເປັນຫຍັງກໍບໍ່ຮູ້. ພວກໃບແບບໆນີ້ແຫຼະຊ່ອຍຕະຫຼອດ ຊ່ອຍທຸກງານເນາະ ຊ່ອຍທຸກໜ່ວຍກູ້ໄພ. ຕາຫົວວ່າບໍ່ຊ່ອຍວ່າຊັ້ນ ຄົນຫຼັງຄາຮົ່ວນະ ພວກຂ້ອຍກໍໄປຊ່ວຍເນາະ. ນ້ຳຖ້ວມ ນ້ຳຖ້ວມຫຼວງອັນຫຍັງກໍ ອຸດົມ ຫຼວງນ້ຳທາ ອຸດົມໄຊ ພວກຂ້ອຍກໍຊ່ວຍເນາະ ບໍ່ໄດ້ມີເວລາໄປ ແຕ່ກໍຝາກເງິນໄປອັນທາງມູນລະນິທິເນາະ. ເນາະຈ້າ ໝົດຫຼາຍສິບລ້ານແລ້ວ ແລ້ວກໍເງິນຍັງຢູ່ຖົງນີ້ຍັງຫຼາຍເນາະ. ແຕ່ວ່າເຈົ້າຕ້ອງເວົ້າໃຫ້ມັນດີໆ ຢາກໄດ້ໃຫ້ເຂົາເຈົ້າຊ່ອຍ. ບໍ່ແມ່ນຈະອອກມາປິບໆໆ ຕົວເອງຫັ້ນຊ່ອຍຫຍັງ ຈັກພັນ ເອົາມາໂຊດູ ເອົາມາໂຊດູ ພວກຂ້ອຍມີໂຊເດ້. ເຈົ້າຫັ້ນຈັກພັນ ເປັນຕາຫົວ. ທຸກມື້ນີ້ເຂົາກຳລັງຢາກໃຫ້ມູນລະນິທິ ຫຼືວ່າຄົນທີ່ຊ່ອຍນີ້ນະໂປ່ງໃສ ກະເວົ້າແລ້ວບໍ່ໄດ້ໂທດຝ່າຍໃດຝ່າຍໜຶ່ງ ຢາກໃຫ້ທຸກຄົນ ອັນນີ້ນະ ພາກັນໂຈມຕີມູນລະນິທິນີ້ ມູນລະນິທິນີ້ ມູນລະນິທິ ເພື່ອໃຫ້ເຂົາໂປ່ງໃສ ກໍຊິມີທີມໜຶ່ງທີມສອງມາ ຊັ້ນມັນຈະມີຝ່າຍຄ້ານຫວາ ບໍ? ທຸກອັນມັນກໍຕ້ອງມີຝ່າຍຄ້ານໄປກວດໄປເຊັກເນາະ. ບໍ່ແມ່ນວ່າຕົວເອງຊິມາອ້າງ ແຕ່ວ່າເຈົ້າບໍ່ຊ່ອຍ ເຈົ້າບໍ່ຊ່ອຍ ຫຼືເຈົ້າບໍ່ເບິ່ງ ຫຼືເຈົ້າແຄ່ສັກຢາກຈະເວົ້າ. ຄັນເຈົ້າສັກແຄ່ຢາກຈະເວົ້າຊື່ໆນະ ກັບໄປເຊັກຄືນແດ່ ວ່າພວກເວົ້າຫັ້ນເຂົາຊ່ອຍສ່ຳໃດ ແຕ່ເຈົ້າຫັ້ນຊ່ອຍຫຍັງແລ້ວ. ຊ່ອຍມາກົດໄລກົດແຊນີ້ ເປັນຕາຫົວແທ້ວ່າເຂົາເຈົ້າບໍ່ຊ່ອຍວ່າຊັ້ນ. ຕາຍ ເຂົາບໍ່ຊ່ອຍຈັ່ງໃດ ເຂົາຊ່ອຍຈົນຊິບໍ່ແມ່ນຊ່ອຍແຫຼະ. ຫຼັງຄາຮົ່ວພວກຂ້ອຍກໍໄປຊ່ອຍເນາະ ໝາກເຫັບຕົກຫັ້ນ ນ້ຳຖ້ວມກໍໄປຊ່ອຍ ຄົນຕິດຖ້ຳກໍໄປຊ່ອຍ ເຈົ້າຈັ່ງໃດອີກ? ແຕ່ດຽວນີ້ບໍ່ຢາກຊ່ອຍແລ້ວ ດຽວນີ້ນະ ຊໍ່ນ້ຳກໍບໍ່ຢາກຊ່ອຍແລ້ວ ເບື່ອ ເບື່ອຕິ່ງ ເບື່ອແນວນີ້ແຫຼະ ໃບບໍ່ຮູ້ອີໂໜອີເໜຫຍັງ. ເຂົາຊ່ອຍໝົດຈັກ 40 ລ້ານ ພວກສູຊ່ອຍ ຫາເວົ້າໃຫ້ຜູ້ນີ້ຜູ້ນັ້ນວ່າບໍ່ເຮັດຫຍັງເພື່ອສັງຄົມ ວ່າປອດ ມັນເຮັດຫຍັງແດ່ແລ້ວ? ເອະ ເປັນແນວໃດ ເຫັນແລ້ວບໍ່ຫຼັກຖານນະ? ພອນ ວ່າຜູ້ນີ້ຜູ້ນັ້ນບໍ່ຊ່ອຍ ວ່າທີມນີ້ມັນບໍ່ຊ່ອຍ ເຂົາຈົກມາຫັ້ນເໜືອເດ້ ຢາກເໜືອຕົວເອງເດ້ ຕົວເອງຊ່ອຍຫຍັງ? ເອົາຫຼັກຖານມາໂຊດູ ນອກຈາກປາກດີແບບໆໆໆຢູ່ຫັ້ນ. ກາບສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງທຸກໆຄົນນະພີ່ນ້ອງເດີ. ຄລິບນີ້ຂ້ອຍກໍຈະມາເວົ້າອີກແລ້ວນະພີ່ນ້ອງ ກໍຄືດຣາມາເນາະ ຄົນທີ່ໃຫ້ກັບຄົນທີ່ບໍ່ໄດ້ໃຫ້ນະພີ່ນ້ອງ. ຄົນທີ່ບໍ່ໄດ້ໃຫ້ ແຕ່ວ່າປົກໄປດ່າຄົນທີ່ໃຫ້ເນາະ. ຄົນທີ່ໃຫ້ກໍຄືເຂົາອອກມາເວົ້ານະພີ່ນ້ອງ ເຂົາອອກມາຮຽກຮ້ອງໃຫ້ເປີດຄວາມໂປ່ງໃສເນາະ. ແຕ່ຄົນທີ່ແບບວ່າ ອີ່ຫຍັງເອີ້ນວ່າ FC ເນາະ FC ຫຼືວ່າຕິ່ງເນາະ ຕິ່ງທັງຫຼາຍນະພີ່ນ້ອງ ແບບວ່າຄົນທີ່ເຂົາບໍລິຈາກ ເຂົາອອກມາເວົ້າ ແຕ່ຄົນທີ່ອອກມາເວົ້າ ເພາະວ່າທີ່ເວົ້າດ່າໃຫ້ກັບຄົນທີ່ອອກມາຖາມເລື່ອງເງິນຫັ້ນນະພີ່ນ້ອງ ພັດວ່າຄົນທີ່ບໍ່ໄດ້ບໍລິຈາກພັດມາດ່າ ຄົນທີ່ບໍລິຈາກມາຖາມພັດວ່າຮ້າຍເຂົາເຈົ້າເນາະພີ່ນ້ອງ. ອັນນີ້ກໍຄືລ່າສຸດນີ້ເນາະພີ່ນ້ອງເນາະ ກໍຄືແບບວ່າຄົນລາວບໍ່ຢາກບໍລິຈາກແລ້ວພີ່ນ້ອງ ບໍ່ຢາກບໍລິຈາກໃຫ້ກັບອົງກອນອີ່ຫຍັງກະຢ່າເນາະພີ່ນ້ອງເນາະ ກໍຄືເຂົາຈະບໍ່ບໍລິຈາກແລ້ວ. ດຽວນີ້ກໍຄືໃນສັງຄົມລາວກໍເຫັນເຂົາເຈົ້າອອກມາຈົ່ມຫັ້ນນະພີ່ນ້ອງ ວ່າ ບໍ່ມີຄົນບໍລິຈາກໃຫ້ກັບມູນລະນິທິເນາະພີ່ນ້ອງເນາະ ຈັ່ງຊີ້ຊະ ບໍ່ມີຄົນບໍລິຈາກໃຫ້ມູນລະນິທິ ແລະ ບໍ່ມີເງິນເນາະພີ່ນ້ອງ ທີ່ຈະໄປຊ່ວຍຄົນອື່ນ ເນື່ອງຈາກວ່າຄົນທີ່ເຂົາບໍລິຈາກນີ້ເນາະ ບາງຄົນເຂົາບໍລິຈາກເອົາໃຈດີໃຈດີເນາະພີ່ນ້ອງເນາະ ບາງຄົນນີ້ບໍລິຈາກ 10 ລ້ານ 20 ລ້ານ 30 ລ້ານເນາະພີ່ນ້ອງ ປາດໂທ້ ເຂົາບໍລິຈາກຫຼາຍແຮງເດ້ ຄົນທີ່ເຂົາລວຍໆ ຄົນລາວທີ່ເຂົາລວຍໆເນາະ. ແຕ່ກ່ອນຂ້ອຍກໍບໍ່ໄດ້ຮູ້ເດ້ວ່າຄົນລາວເຂົາບໍລິຈາກຫຼາຍຂະໜາດນີ້ເນາະ ຄົນທີ່ເຂົາລວຍໆຫັ້ນນະ. ແຕ່ເຮົາມາເຫັນ ວ່າເຂົາມາເປີດເຜີຍເນາະພີ່ນ້ອງເນາະ ຖ້າບໍ່ໄດ້ເປັນດຣາມານີ້ກໍຈະບໍ່ຮູ້ເລີຍເດ້ວ່າຄົນລາວກໍບໍລິຈາກເງິນຄືກັນເດ້ພີ່ນ້ອງ. ເມື່ອກ່ອນຂ້ອຍຈະບໍ່ຮູ້ເດ້ ຂ້ອຍຈະເຫັນແຕ່ພີ່ນ້ອງຝັ່ງໄທພີ້ເດ້. ອັນນີ້ຕ້ອງຂໍແບບວ່າ ເພາະວ່າ ຫຼືວ່າເປັນເພາະເຮົາຢູ່ປະເທດໄທຫຼາຍກວ່າຢູ່ປະເທດລາວບໍເນາະພີ່ນ້ອງ ແລ້ວເຮົາຈະເຫັນແຕ່ຢູ່ໃນປະເທດໄທເນາະພີ່ນ້ອງ. ແຕ່ຄົນລາວສ່ວນຫຼາຍກໍຈະແມ່ນ ຂ້ອຍຈະເບິ່ງຈາກເຂົາບ່າວຕຽງຫຍັງ ທີມງານເຂົາບ່າວຕຽງຫັ້ນນະພີ່ນ້ອງ ຈະເຫັນແຕ່ພີ່ນ້ອງຄົນໄທເນາະພີ່ນ້ອງ. ເອົາຍາມໃດກໍ ອັນນີ້ FC ຫຼືວ່າຜູ້ໃຫຍ່ຈາກຝັ່ງໄທຫຍັງມາຊ່ວຍແບບນີ້ຫັ້ນນະພີ່ນ້ອງ. ຂ້ອຍກໍເລີຍເຫັນແຕ່ແບບນັ້ນນະພີ່ນ້ອງ. ແຕ່ເປັນຊ່ວງດຣາມາຊ່ວງຫຼັງໆນີ້ໄປເບິ່ງ ປາດໂທ້ ຄົນລາວກໍໃຈດີຄືກັນເດ້ພີ່ນ້ອງ. ຄົນທີ່ເຂົາມີເງິນຫັ້ນນະ ບໍລິຈາກ 20 30 ລ້ານພຸ້ນເດ້. ໂອ້ ເນາະ ວ່າເຂົາເຈົ້າບໍລິຈາກຫຼາຍອີ່ຫຼີເດ້ພີ່ນ້ອງ. ຈຶ່ງມາຮູ້ວ່າ ເນາະ ຄົນລາວເຮົາກໍໃຈດີຄືກັນນະ ບໍລິຈາກຫຼາຍຄືກັນເນາະພີ່ນ້ອງ. ລ່າສຸດເຂົາເຈົ້າບໍ່ຢາກບໍລິຈາກແລ້ວເນາະພີ່ນ້ອງເນາະ ກໍຄືໃນປີ 2026 ນີ້ກໍຄືບໍລິຈາກໜ້ອຍແຮງ ໜ້ອຍເນາະ ເນື່ອງຈາກວ່າທີ່ເປັນກະແສດຣາມາໃນນັ້ນໃນໃດເນາະພີ່ນ້ອງເນາະ ກໍຄືແບບວ່າ ເປັນຫຍັງຈຶ່ງບໍ່ບໍລິຈາກເນາະພີ່ນ້ອງເນາະ. ບໍລິຈາກແລ້ວພັດໄປ ບາງຄົນກໍບອກວ່າບໍລິຈາກໄປແລ້ວຊິຖາມເຮັດຫຍັງ? ອ້າວ ກໍເນາະ ກໍໃນເມື່ອ ກໍເຮົາບໍລິຈາກໄປ ເຮົາກໍຢາກຮູ້ຕົວະເນາະວ່າເງິນເຮົາໄປຮອດຜູ້ປະສົບໄພແທ້ບໍ່ ໄປຮອດຜູ້ທີ່ເຮົາຢາກໃຫ້ແທ້ບໍ່ ຫຼືວ່າໄປຢູ່ໃນກະເປົາຂອງຄົນທີ່ຮັບບໍລິຈາກເນາະ. ກໍບາດນີ້ມັນກໍມີທັງສອງຝ່າຍເນາະພີ່ນ້ອງເນາະ. ຝ່າຍໜຶ່ງກໍບອກວ່າ ເຂົາເຮັດດີແລ້ວຊິຖາມອີ່ຫຍັງ? ເຈົ້າເຮັດບຸນໃຫ້ວັດ ເຈົ້າຊິຖາມບໍ່ວ່າພະເອົາໄປເຮັດຫຍັງ? ແບບນີ້ກໍປຽບທຽບເນາະພີ່ນ້ອງ. ມັນແມ່ນບໍ່ພີ່ນ້ອງ? ມັນບໍ່ໄດ້ແມ່ນເນາະ. ກໍຄືອັນນີ້ເຮົາບໍລິຈາກໃຫ້ອັນນັ້ນເນາະ ກໍຄືຂ້ອຍນີ້ບໍ່ໄດ້ເວົ້າ ເວົ້ານີ້ກໍອອກໂຕໄວ້ກ່ອນເນາະວ່າບໍ່ໄດ້ບໍລິຈາກນະພີ່ນ້ອງນະ ເພາະວ່າບໍ່ມັກບໍລິຈາກນະ. ອັນນີ້ບອກຕົງໆເລີຍວ່າຂ້ອຍເປັນຄົນທີ່ບໍ່ມັກບໍລິຈາກ ແຕ່ຖ້າຢາກເຮັດບຸນ ຫຼືວ່າຢາກເຮັດ ຢາກຊ່ວຍເຫຼືອອີ່ຫຍັງຄົນພິກົງພິການ ເຮົາເຫັນແລ້ວກໍເອົາເງິນຢອດໃຫ້ເລີຍເນາະ ເອົາເງິນຢອດໃຫ້ເລີຍ ຫຼືວ່າເອົາເງິນຍື່ນໃຫ້ໄປເລີຍ. ຢູ່ໃສຄືກັນເດ້ ຖ້າຢາກຊ່ວຍກໍຄືຊ່ວຍໄປເລີຍ ຖ້າບໍ່ຢາກຊ່ວຍກໍເຂົາມາຂໍກໍບໍ່ໃຫ້ເນາະ ອີ່ຫຍັງປະມານນີ້ເນາະພີ່ນ້ອງ. ແຕ່ຖ້າຢາກໃຫ້ກໍຄືຈະຈົກໃຫ້ເລີຍເນາະ. ອັນນີ້ນິໄສຂ້ອຍເນາະ ຈະບໍລິຈາກກໍຄືຢ້ານແບບນີ້ເລີຍເນາະ ແບບວ່າເກີດການບໍ່ເຊື່ອໃຈຊີ້ໆຊະເນາະພີ່ນ້ອງເນາະ. ກໍຄືຈະດັງຫຼືບໍ່ດັງເນາະ ເງິນມັນເຂົ້າກະເປົາແລ້ວມັນຍິ່ງຢາກໄດ້ເນາະພີ່ນ້ອງເນາະ. ກໍຖາມວ່າເຂົາເຈົ້າກໍມີນ້ຳມັນ ນ້ຳມັນບໍ່? ມັນກໍແມ່ນຢູ່ເນາະພີ່ນ້ອງ ມີນ້ຳມົງນ້ຳມັນເນາະ. ຄົນເຮົາເນາະ ມັນໄປກໍຕ້ອງມີຄ່າໃຊ້ຈ່າຍ ຢ່າງເຊັ່ນ ຫຼາຍໆຄົນນັກໃຈບຸນອີ່ຫຍັງກໍເນາະ ບາງຄົນເຂົາກໍເອົາ ບາງຄົນເຂົາກໍບໍ່ເອົາເນາະ. ບາງທີຄົນທີ່ເຂົາບໍລິຈາກ ເຂົາກໍບອກໄດ້ເລີຍວ່າ ເຈົ້າເອົາໄປໃສ່ນ້ຳມັນ ເອົາໄປໃສ່ ສ່ວນໜຶ່ງເຈົ້າເອົາໄປໃສ່ນ້ຳມັນເດີ ສ່ວນໜຶ່ງເຈົ້າເອົາໄປຊ່ວຍເຫຼືອ. ສົມມຸດເຂົາໃຫ້ 1000 500 ເຈົ້າເອົາໄປ 500 ເຈົ້າເອົາໄປ 500 ເຈົ້າໄປຊ່ວຍຄົນ ອີ່ຫຍັງຈັ່ງຊີ້ເນາະ ກໍມີເນາະພີ່ນ້ອງເນາະ. ສ່ວນຫຼາຍກໍຈະເຫັນແບບນັ້ນເນາະ. ແລ້ວບັດນີ້ລະມັນມີຄົນເຮັດໃຈດີຫຼາຍເນາະພີ່ນ້ອງ ນີ້ ໃຈດີຫຼາຍ. ບາງຄົນກໍໄປໄດ້ດີ ບາງຄົນກໍໄປໄດ້ບໍ່ໄດ້ຊ່ວຍ. ຄົນທີ່ເຮັດຍັງເຮັດຢູ່ກໍມີເນາະພີ່ນ້ອງ ຄົນທີ່ເຮັດແລ້ວກໍເລີກເຮັດກໍມີຄືກັນ ແບບວ່າໄປຫາຊ່ວຍເຫຼືອຄົນນີ້ນະພີ່ນ້ອງ. ໄປຊ່ວຍເຫຼືອແລ້ວມັນເປັນຈັ່ງໃດກໍບໍ່ຮູ້ເລີຍເນາະພີ່ນ້ອງເນາະ. ກໍຄືແບບວ່າຊ່ວຍແລ້ວມັນຈັ່ງໃດລະ ຫຼາຍຄົນກໍເລີກເຮັດແລ້ວນະ. ຄົນດັງໆຢູ່ປະເທດລາວ ເມື່ອກ່ອນເຮົາຈະເຫັນຫຼາຍເດ້ ຊ່ວງຢູທູບບູມໆແຮງຫັ້ນນະ ເຮົາຈະເຫັນຄົນລາວເປັນຢູທູບເບີ ແລ້ວໄປຫາຊ່ວຍເຫຼືອຄົນນີ້ຫຼາຍແຮງ. ແຕ່ຊ່ວງຫຼັງໆນີ້ຈະເຫຼືອບໍ່ກີ່ຊ່ອງແລ້ວທີ່ຊ່ວຍເຫຼືອ ທີ່ຍັງເຫັນຫຼັກໆອີ່ຫຼີກໍຈະແມ່ນບ່າວຕຽງແຫຼະເນາະ ທີ່ຍັງຊ່ວຍເຫຼືອຄົນທົ່ວຢູ່ເນາະ. ຍັງແບບວ່າໄປໂນ່ນໄປນີ້ ໄປທາງເໜືອໄປທາງໃຕ້ເນາະ ປະມານນີ້ເນາະພີ່ນ້ອງເນາະ. ເທົ່າທີ່ເຫັນເນາະ ກໍຄືຄົນທີ່ບໍລິຈາກອອກມາເວົ້າ ແລະ ຄົນທີ່ບໍ່ໄດ້ບໍລິຈາກມາດ່າຄົນທີ່ມາເວົ້າ. ຄົນນີ້ກໍງົງຄືກັນເນາະ ວ່າເປັນຈັ່ງໃດເນາະ. ບາດຄົນບໍລິຈາກເຂົາຕອກໜ້າເນາະ ຫງາຍລະ ບາດນີ້ເຮັດຈັ່ງໃດລະ ເນາະ. ເວົ້າແນວນັ້ນແຫຼະວ່າເຮັດຈັ່ງໃດລະ. ອັນນີ້ກໍຊິຕຸບຍ້ອນປາກອີກແລ້ວ ນີ້ກໍເນາະ ອີກຄົນອີກແລ້ວ. ລາວນີ້ກໍ ແຕ່ກໍຈັ່ງໃດກໍຢ່າເນາະພີ່ນ້ອງເນາະ ເຮົາກໍຕິດຕາມໄປນຳກັນວ່າຊິເປັນຈັ່ງໃດເນາະ ຕອນນີ້ວ່າມັນຊິຈົບຈັ່ງໃດເນາະ ມັນບໍ່ຈົບບໍ່ສິ້ນເນາະ ກໍຄືໄປເລື້ອຍໆແຫຼະ ຕອນນີ້ໂຕ້ກັນໄປໂຕ້ກັນມາ ຊວນກັນໄປຊວນກັນມາເນາະ ບໍ່ວ່າຝັ່ງນັ້ນກໍວ່າຝັ່ງນັ້ນຖືກ ຝັ່ງນີ້ກໍວ່າຝັ່ງນີ້ ກໍຄືຂ້ອຍຈະບໍ່ຢູ່ຝ່າຍໃດຝ່າຍໜຶ່ງເນາະພີ່ນ້ອງ ແຕ່ວ່າເຮົາຢູ່ຝ່າຍຄວາມຖືກຕ້ອງເນາະພີ່ນ້ອງເນາະ ຢູ່ຝ່າຍຄວາມຖືກຕ້ອງ ຜູ້ໃດທີ່ຖືກເຮົາກໍຢູ່ຝ່າຍນັ້ນເນາະພີ່ນ້ອງເນາະ ຜູ້ໃດທີ່ບໍ່ຖືກກໍຄວນທີ່ຈະປັບ ບໍ່ແມ່ນວ່າຄວນທີ່ຈະໄຖຖູໄປເລື້ອຍໆເນາະ ໂອ້ໂຫ ມັນນີ້ກໍບໍ່ໄຫວເດ້ ແຕ່ຖ້າຜິດ ເຮົາກໍຍອມຮັບວ່າ ມັນຜິດແລ້ວ ຊິຍອມແກ້ໄຂ ຫຼື ຊິຍອມປັບຕົວໃໝ່ ສັງຄົມກໍໜ້າຈະໃຫ້ໂອກາດ ແຕ່ຖ້າຜິດແລ້ວຍັງມາຈູ້ຈີກອັນນັ້ນອີກເນາະ ກໍຄືຈະໂດນເນາະ ຈະໂດນເອົານະ ຈາກທີ່ ໂອເຄ ອາດຈະ ບາງສອງຝ່າຍມັນກໍຕ້ອງມີຢູ່ແລ້ວເນາະພີ່ນ້ອງເນາະ ຄົນທີ່ມັກກໍຍັງເປັນ FC ຄົນທີ່ບໍ່ມັກກໍເລີກຕິດຕາມໄປ ມັນມີຢູ່ແລ້ວເນາະພີ່ນ້ອງເນາະ ຄືຂ້ອຍເຮັດຄລິບນີ້ ບາງຄົນກໍມັກ ບາງຄົນກໍບໍ່ມັກ ເຂົາກໍດ່າເນາະ ກໍບໍ່ວ່າກັນເນາະພີ່ນ້ອງເນາະ ໂອເຄເນາະ ຄລິບນີ້ກໍຈະຈົບປະມານນີ້ ກາບຂອບຄຸນຂອບໃຈທຸກໆຄົນເດີພີ່ນ້ອງເດີ ຜິດພາດປະການໃດຂໍໂທດຂໍອະໄພເດີພີ່ນ້ອງ ບາຍບາຍ.